າວຜູ້ໄທໂຕນີ້ ແມ່ນບໍ່? ສາວບ້ານທາດ ສາວບ້ານທາດນາງລາວ. ຊື່ແນວເລີ ສາວຜູ້ໄທນີ້ ຮະ? ຊື່ ຮະ? ຊື່ດາວ ນ້ອງດາວ. ໂອ້ ມື້ນີ້ແລ້ວເລີຍແຫຼະນີ້ ຄັນຄົນຫຼາຍສ່ຳເກົ່ານີ້ ຫຼົບມີທັນເນາະ. ໂອ້ ເບິ່ງມັນເຮັດ. ເຮລໂລ ສະບາຍດີທຸກຄົນເດີ ສະບາຍດີຍາມບັນຍາກາດຍາມແລງໆນະ. ມື້ນີ້ບ່າວສີຫອມກັບບ່າວຕຸກວິຖີລາວ ເດີນທາງຍາວມາແຕ່ພຸ້ນແຫຼະ ແຕ່ເມືອງໄຊບົວທອງທຸກຄົນເອີຍ. ວິດີໂອອັນກ່ອນກໍເຮົາເດີນທາງໄກຫຼາຍເຕີບນະ. ອັນນີ້ປະສົບການໃນການເດີນທາງອີກຄັ້ງໜຶ່ງ ທີ່ຊຸມເຮົາເດີນທາງຍິ່ງຍາວເລີຍ ຕັ້ງແຕ່ພຸ້ນແຫຼະ ເຂດເມືອງຫີນບູນ ແຂວງຄຳມ່ວນທຸກຄົນເອີຍ ເດີນທາງທ່ຽວຊົມພູຜາປ່າໄມ້ ທ່ຽວຊົມວິຖີຊີວິດບັນດາຊົນເຜົ່າທີ່ຢູ່ແຂວງຄຳມ່ວນ ແລ້ວກະແຂວງສະຫວັນນະເຂດເຮົານະ. ກໍເລີຍມື້ກ່ອນໆກໍນອນຢູ່ເມືອງໄຊບົວທອງນະ ເປັນຖິ່ນຖານເຜົ່າຜູ້ໄທເຮົາ ແລະມື້ນີ້ກໍເດີນທາງຕັ້ງແຕ່ເຊົ້າ ອາກາດມັນແດດຮ້ອນ ພວກເຮົາກໍເດີນທາງມາເລາະມາເລື້ອຍໆ ເລາະທ່ຽວຊົມທຳມະຊາດ ແຕ່ກໍໄມ່ໄດ້ຣີວິວມາໃຫ້ເບິ່ງ ເພາະວ່າເຂດເມືອງໄຊບົວທອງກໍຖ່າຍຫຼາຍແລ້ວນະ. ກໍເລີຍມານອນຢູ່ທີ່ເຮືອນສຳນັກໝໍຜີພູຊ້າງແຮ່ທຸກຄົນເອີຍ ມານອນຢູ່ເຮືອນບ່າວເທີຢູ່ນານະ ມານອນສຳຜັດເອົາບັນຍາກາດໃນຕອນກາງຄືນ. ຢູ່ນີ້ມັນອາກາດເຢັນໄດ໋ ມີຕ້ອງເປີດແອທຸກຄົນເອີຍ ນອນກະລົມພັດ ແບບດຽວກັບບັນຍາກາດຢູ່ທົ່ງໄຮ່ທົ່ງນາເຮົານະ ບວກກັບບັນຍາກາດຕອນນີ້ກະລົມກຳລັງພັດ ອາກາດມັນຮ້ອນກາງເວັນ ຕອນແລງໆມາບັນຍາກາດດີ ກໍເລີຍເກັບເອົາຮູບພາບບັນຍາກາດ ແລະກະວິຖີຊີວິດຄົນຢູ່ທີ່ບ້ານທາດນາງລາວ ເມືອງວິລະບູລີ ແຂວງສະຫວັນນະເຂດ ມາຝາກພໍ່ແມ່ພີ່ນ້ອງເຮົານະ. ມາເບິ່ງບ່ອນຢູ່ບ່ອນນອນເຮົາຄັກໄດ໋. ນີ້ ສຳນັກໝໍຜີພູຊ້າງແຮ່ ເຮໂລດຕະແຫຼວນີ້ ເພິ່ນຢູ່ຜູ້ດຽວເພິ່ນມື້ນີ້. ເຮົາກໍມານອນເປັນໝູ່ເພິ່ນນີ້ ຕະກາຕະບຸງກຽມລຽບຮ້ອຍນີ້. ໝໍເທີກຳລັງຊິມີອັນເພິ່ນລະ ມີຜູ້ມາປຸກເຮືອນຢູ່ອີກລະ. ອັນນີ້ລະບົບນ້ຳນີ້ ລະບົບນ້ຳລາວສ້າງນີ້ຄັກໄດ໋. ອັນນີ້ຄືຈິນຕະນາການຂອງລາວເອງ ລາວເຮັດນີ້. ນ້ຳນີ້ຕັ້ງລະບົບໄວ້ ຕັ້ງລະບົບ ຕັ້ງເວລາໄວ້ ມັນຮອດເວລາມັນທຸກໆ 3 ຊົ່ວໂມງ ມັນຈະໄຫຼໄປເລີຍໄດ໋. ຕອນເຊົ້າ ຕອນທ່ຽງ ຕອນແລງ ຈະໄຫຼເອງ ປິດເອງ ຄັກ. ອັນນີ້ຄືລະບົບນ້ຳຢູ່ໃນເຮືອນລາວເອງນະ. ຂ້ອຍມັກທຳມະຊາດນະ ກໍເລີຍມານອນ. ລາວລ້ຽງປານີ້ຢູ່ນີ້ ປາ ອັນນີ້ຂັງໄວ້ ປາໃຫຍ່ໝົດແລ້ວ ປານີ້ ຍາມແລງມາເກີປາຢູ່ນີ້ນະ. ອັນນີ້ຄືສະພາບແວດລ້ອມຢູ່ທີ່ເຮືອນເທີຢູ່ໜ້າສຳນັກງານໝໍຜີພູຊ້າງແຮ່. ມັນຈະເກີເອງມັນເລີຍນີ້ ປານີ້ ໃຫຍ່ແລ້ວ ປານີ້ ສ່ຳຝ່າມືລະ. ໂຕລະໂລກໍມີເດ້ນີ້. ນ້ຳນີ້ໄຫຼເລີຍເດ້ ມັນຂຶ້ນມາແຕ່ພຸ້ນ ມັນຂຶ້ນມາແຕ່ພຸ້ນແຫຼະ ແຕ່ຄອງນ້ຳພຸ້ນແຫຼະ ດູດຂຶ້ນມາແຕ່ພຸ້ນ. ລະບົບນ້ຳລາວຄັກ. ເອົາ ຊົມພູຜາປ່າດົງທຳມະຊາດແບບຟິວໆ ທາງຫຼັງເຮືອນນີ້ກໍມີພູໜ່ວຍໜຶ່ງ. ດ້ານທິດເໜືອກໍຕິດກັບວັດພະທາດນາງລາວທຸກຄົນ ແລ້ວກໍມີຣີສອດອີກເຈົ້າຂອງໜຶ່ງຢູ່ນີ້ ແຕ່ເຈົ້າຂອງເຂົາໄມ່ຢູ່ລະ ໂດນໆເຂົາມາຈອບເທື່ອໜຶ່ງ. ພູຜາອ້ອມຮອບ ເຮົາເບິ່ງແລ້ວກໍມັນກໍງາມໄປອີກແນວໜຶ່ງ. ມີຕົ້ນດອກຈານ ມີຕົ້ນຄູນທີ່ລາວປູກອ້ອມໄວ້ນີ້ລະ. ອະນາຄົດມັນກໍເປັນຕົ້ນໃຫຍ່ ແລ້ວກໍປະດັບປະດາຄວາມງາມໃຫ້ພວກເຮົາເບິ່ງ. ໂດນໆເຂົາຈະມາແວ່ນອນນຳລາວເທື່ອໜຶ່ງ. ເອີ ລາວກໍຄັກນະ ລາວຢູ່ຜູ້ດຽວ ຢູ່ຜູ້ດຽວ ລາວຢູ່ແບບຊີ້ລະ ໃຊ້ຊີວິດແບບຟິວໆນະ. ເຍອະເພິ່ນເລີຍຫາກິນ ພີ່ນ້ອງເອີຍ. ພວກເຮົາຊິນອນຢູ່ຕາລາງນີ້. ບ້ານທາດນາງລາວ ບ້ານນາເຕີ ທຸກຄົນ ສອງສາມໝູ່ບ້ານນີ້ມີງໍນ້ຳຝົນເລີຍ. ເຂົາເຈົ້າຈະເຮັດນາໄດ້ສະດວກສະບາຍ ເນື່ອງຈາກວ່າມີແຫຼ່ງນ້ຳຈາກຊົນລະປະທານໄດ໋ ໄຫຼໄປເລື້ອຍໆໄດ໋ ພຸ້ນ ຮອດບ້ານນາເຕີພຸ້ນ. ຮອດບ້ານນາເຕີ ບ້ານນາເຕີກໍເປັນບ້ານໜຶ່ງທີ່ໄກຈາກນີ້ໄປນະ ເສັ້ນທາງເຮົາໄປເມືອງວິລະບູລີນະ. ສະນັ້ນເຮັດນາປີນາແຊງໄດ້ສະບາຍ ຂໍພຽງແຕ່ວ່າຢ່າເຮັດນານະ. ເຂົາເຈົ້າກໍເປີດເອົານ້ຳນີ້ ອັດເອົານ້ຳນີ້ເຂົ້ານາ ແລ້ວກໍໄດ້ນ້ຳຫວ່ານກ້າ ສະດວກສະບາຍເດ້ ເຂົາເຈົ້າປ່ອຍເອົານາເຂົາໄດ້ນ້ຳໄດ໋. ສະນັ້ນພີ່ນ້ອງບ້ານທາດນາງລາວນີ້ ເຂົາເຈົ້າຈະໄດ້ນ້ຳດຳນາເລີຍ. ຖ້າແມ່ນດຳແຕ່ຫົວປີ ເຂົາຂີ້ງໍກ່ຽວເຂົ້າຢ່າງນຳ ເຂົາກໍເລີຍ ຄ້ອຍດຳໄປ ມື້ເລີ່ມມັນແດດເຂົາກໍພັກຜ່ອນນະ. ອັນນີ້ຄືຄວາມສະດວກສະບາຍ ໃນເມື່ອກ່ອນກໍດຳຍາກຄືກັນໃນເມື່ອກ່ອນ ແຕ່ຕົກມາຮອດໄລຍະໜຶ່ງ ກະການນຳພາກລັດເຮົາ ການນຳໝູ່ບ້ານນີ້ແຫຼະ ເພິ່ນກໍເລີຍມີໂຄງການໜຶ່ງທີ່ໄປເຮັດອັນພຸ້ນແຫຼະ ຢູ່ເຮັດຊົນລະປະທານຢູ່ເທິງພຸ້ນ ແລ້ວກໍຕັນເອົາແລ້ວນ້ຳນະ ຊິປ່ອຍຢູ່ສອງທາງ ເບື້ອງນີ້ແດ່ ແລ້ວກໍເບື້ອງນັ້ນແດ່ໄດ໋. ສະນັ້ນພີ່ນ້ອງໄທບ້ານທາດນີ້ ພີ່ນ້ອງເຜົ່າຜູ້ໄທເຮົານີ້ກໍເລີຍໄດ້ດຳນາແຕ່ຮູປີນີ້ ຜູ້ຫຼົກກໍຫຼົກ ປໍໂທ້ ຫຼາຍຄົນນະເດ້ອັນນີ້ ໄປເບິ່ງ. ຄິດຮອດບັນຍາກາດຍາມເກົ່າໆເດ້ນີ້. ໂອ້ ໂທ້ ຮະ ຈ້າງບໍ່ນີ້ ຫຼືເພິ່ນຫຼາຍຄົນແທ້? ອໍ ໂທ້ ຜູ້ບ່າວນ້ອຍດຳນາ ດຳນາແລ້ວ ດຳນາຫຼາຍຄົນ ນີ້ ດຳນາຮັບຈ້າງບໍ່? ຮະ ຮັບຈ້າງບໍ່? ລູກຫຼານມາຊ່ອຍເອົາເດວ. ໂອ້ ລູກຫຼານເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ແປດ 10 12 14 16 17 ຄົນ 17 ເນາະ 18 ທາງຜູ້ໄທເນາະ ແປດເນາະ 20 ເນາະ 20 ຄົນ ເອີ 20 ຄົນ ຫຼາຍຄົນນີ້ 300 ປາຍຄົນ ແລ້ວໄວເນາະ. ໄດ້ຈັກຕາແລ້ວມື້ນີ້ນະ ແມ່ນໝົດບໍ່ນີ້ນະ ຜົນງານມື້ນີ້ເນາະ? 18 ຄົນ ເອີ 18 ຄົນ ທັງຜູ້ຂາດຜູ້ໄທ. ເອົານ້ຳຈາກອັນນີ້ບໍ່? ນ້ຳຊົນລະປະທານນີ້ເລີຍບໍ່? ແມ່ນ. ເອີ ອໍ ສະບາຍເນາະ ເພາະວ່າ ສອນນ້ຳເຂົາເຈົ້າໄດ້ດີ ແລ້ວກໍເຮັດເອົານ້ຳຈາກຫົວຝາຍມາເລີຍ. ການີ້ ມາແລ້ວກໍມາຕຶງເຂົ້າ ຄືເຮັດນາແຊງເລີຍ ເຂົາຊິວ່າເລີຍ. ເຮັດນາແຊງກໍໄດ້ ນາປີນາແຊງໄດ້ສອງຢ່າງ. ອໍ ກ້ານີ້ສັກເອົາບໍ່ ຫຼືກ້າຫວ່ານ? ສັກເອົາເນາະ. ເອີ ໂອ້ ເຂົາເຈົ້າດຳຫ້າງໃດ໋. ໂອ້ ເອີ ເຂົ້າງາມດຳຫ້າງ ຄັນດຳຖີ່ມັນລົ້ມ. ເອົາ ເກັບເອົາຮູບພາບບັນຍາກາດໃນຍາມແລງໆມາຝາກ. ອັນນີ້ຄືວິຖີຊີວິດຄົນຜູ້ໄທ ຢູ່ແຖວນີ້ແຫຼະ ຜູ້ ຢູ່ພຸ້ນຄືກັນເດ້ ຜູ້ ກຳລັງເກມຄືກັນເດ້ ຜູ້ ຕາມຖຽງໄຮ່ຖຽງນາທຸກຄົນເລີຍ ແຊວໆຢູ່. ມັນກະມ່ວນໄປອີກແນວໜຶ່ງ. ໂອ້ ຄັກເນາະ ໄດ້ນ້ຳສະອອນເດ້. ແຖວບ້ານເຮົາເລີດ ມີທັນໄດ້ກ້າຊ້ຳ. ເອີ ແຖວເຊໂປນເມືອງພີນຍັງມີກ້າ. ມາແຖວເມືອງວິລະບູລີ ແຖວເມືອງໄຊບົວທອງ ເຂົາເຈົ້າເຮັດກ້າຂຸມ ເຂົາສັກເອົາ ກໍເລີຍໄດ້ກ້າໄວ. ນ້ຳກໍນ້ຳຊົນລະປະທານ ຄັກດອກ. ເອົາ ທາງນີ້ນ້ຳມີຮອດເນາະ ແຫ້ງໂຄລາງຢູ່. ໂອ້ ເສື້ອເກີບນີ້ຄັກດອກນີ້. ມີປີງຢູ່ບໍ່? ມີເນາະ ປີງບໍ່ໄດ້ ນ້ຳຝາຍ. ເອີ ນ້ຳຝາຍ. ອໍ ຄັນລົງເລິກນີ້ມີປີງພ້ອມ. ອໍ ສາວຜູ້ໄທໂຕນີ້ ແມ່ນບໍ່? ສາວບ້ານທາດ ສາວບ້ານທາດນາງລາວ. ຮະ? ແມ່ນແຫຼະ ຕົວຈິງເນາະ ອັນນີ້ເນາະ. ເອີ ຕົວຈິງສຽງຈິງ. ອໍ ໂຕຫຼາຍຄົນເນາະ ພີ່ນ້ອງເຈົ້າຫຼາຍເລີຍເນາະ. ຈັກຄົນ? 18 ທັງຜູ້ໄທ. ອໍ ຈຸມເຈ້ວົງຕະກູນດຽວກັນໝົດບໍ່ ລູກຫຼານແຖວນີ້ນະ? ເອີ ຜູ້ມາເອົາແຮງກໍມີ. ເອົາແຮງກັນເນາະ. ເອີ ກ້ານີ້ງາມອີ່ຫຼີເນາະ ສີເຫຼືອງໆ ຫຼົກແຕ່ວານນີ້ນີ້. ໂອ້ ແບບນີ້ແມ່ນຫຼົກແຕ່ວານແມ່ນບໍ່? ແມ່ນແຫຼະ ເພິ່ນຫຼົກແຕ່ວານນີ້. ກ້າຍັງອ່ອນ. ຮອດບໍ່ 15 ມື້ນີ້ 2 ອາທິດນີ້ ຮອດແລ້ວເນາະ ກ້ານີ້ເນາະ. ນີ້ແມ່ນຫວ່ານຊ່ວງອັນບຸນທາດນີ້ບໍ່? ບຸນບັ້ງໄຟນີ້ບໍ່? ເອີ ກ່ອນບຸນບັ້ງໄຟອີກໜ້ອຍໜຶ່ງ. ຈັບແບບນັ້ນເນາະ ຈັບກ້າເນາະ. ແນວນັ້ນແຫຼະ ຄູນ. ເອົາ ມາເບິ່ງສາວຜູ້ໄທດຳນາ. ເອີ ສາວຜູ້ໄທດຳນາກ່ອນ. ອັນນີ້ເປັນເຈົ້າຂອງນາບໍ່ ຫຼືວ່າມາເອົາແຮງນີ້? ເອີ ມາຊ່ອຍອ້າຍ ມາຊ່ອຍອ້າຍ. ຈັກ ເຮົາຂາດ ຂາດນ້ຳມີໂທມີເຖິງປະເລີນະ ທຳມະຊາດກໍງາມ ໄດ້ຟິວເບິດທຸກສິ່ງທຸກຢ່າງແຖວນີ້. ໂອ້ ຫຼັກເຄືອຂ່າຍອິນເຕີເນັດ ບ້ານເຂົາເຈົ້ານີ້ ເຮົາໄປນີ້ກໍຈະເປັນໝູ່ບ້ານເລີຍ ຢູ່ຟາກນັ້ນກໍຈະເປັນອີກທາງໜຶ່ງນະ. ເອົາ ເຂົາຈະແບ່ງເປັນສອງທີມ ທີມງານຫຼົກນີ້ມີຢູ່ສີ່ ຫ້າ ຫົກຄົນ ເຕະກາຈວາກຈວາກແລ້ວອັນນີ້. ໂອ້ ຜູ້ຫຼົກນີ້ໄດ້ແຕ່ຫຼົກຕະຫຼອດເລີຍເນາະ. ອໍ ຜູ້ດຳ ດຳຕະຫຼອດເລີຍ ດຳຕະຫຼອດ ມີແຕ່ຂາວຈັກເທື່ອແລ້ວນີ້. ສະອອນກ້າງາມເນາະ ເຂົາເຈົ້າສັກເອົາ ກໍເລີຍໄດ້ດຳໄວຊີ້ແຫຼະທຸກຄົນເອີຍ. ແຕ່ສະໄໝປູ່ຍ່າຕາຍາຍເຮົາພາເຮັດນາ ປີເລີຟ້າຝົນມີຕົກກະສັກ ເຮັດກ້າຂຸມເອົາ ສັກລຸງເອົາ. ຝົນຟ້າຄະນອງມາ ນ້ຳມີ ໃນນາມີນ້ຳຄ້າງແລ້ວກະດຳ ທັນການທັນເວລາມັນ ຕາມລະດູການທຸກຄົນນະ. ຖ້າແຕ່ນ້ຳຟ້ານ້ຳຝົນກະ ເພື່ອຊິໄດ້ກ້າກໍພໍແຮງ ຄືແຕ່ລະທ້ອງຖິ່ນກໍມີທັນໄດ້ກ້າກໍມີ. ສາວຜູ້ໄທດຳນາ ເນາະ ຊື່ແນວເລີສາວຜູ້ໄທນີ້ ຮະ ຊື່ ຮະ ຊື່ດາວ ນ້ອງດາວ. ໂອ້ ຜູ້ສາວບ້ານທາດ ຊື່ມ່ວນເນາະ ຊື່ດາວເນາະ ຊື່ຄືເພງໄໝໄທເລີຍ ດາວມີໄວ້ເບິ່ງ. ຜູ້ໜຶ່ງ ຂ້ອຍບໍ ຜູ້ໜຶ່ງຊື່ດາວ ຜູ້ໜຶ່ງຊື່ດຳ. FC ຕັວຍົງ ບໍ່ ຕອນບຸນບ້ານທາດຄືມີເຫັນເຈົ້າ ເຈົ້າເຫັນບໍ່ຂ້ອຍ? ເຈົ້າໄປລີ້ຢູ່ຊິເລີ ມີເຫັນເນາະ ມີເຫັນແລ້ວວ່າຄົນຫຼາຍ ຄົນມັນຫຼາຍ. ເອີ ຫອຍແດງ ຫອຍແດງ ແມ່ນບໍ່? ແມ່ນແລ້ວ. ໂອ້ ຫອຍກິນເຂົ້າເນາະແຖວນີ້ ຫອຍແດງ ໄປນີ້ພີ່ນ້ອງ. ອໍ ນ້ຳເຢັນກໍຖືລົງມາເລີຍ ສຳບາຍເນາະ ຄໍແຫ້ງແລ້ວກໍກະລອກໂລດ. ໂອ້ ສະອອນທຳມະຊາດບ້ານຊຸມເຈົ້າງາມ. ຝົນຕົກເມື່ອບໍ່? ຫຼຽວໄປທາງເລິກກໍມີແຕ່ພູຜາອ້ອມຮອບເລີຍ. ລົງພ້ອມຄັກ. ຄຳປັບເລີຍຂຶ້ນເນາະ ຕຳໂປ່ງປຸ້ງປຸ້ງແລ້ວ ຂາວວ່າງຫັ້ນ ຕຳໂປ່ງແລ້ວຂຶ້ນ. ກາງເວັນເດ້ 11 ໂມງ ແດດຮ້ອນແລ້ວຂຶ້ນ 10 ໂມງປາຍ. ອໍ ອັນເດ ເອົາ ເກັບໄປ ເກັບໄປ. 6 ໂມງພຸ້ນໄດ໋ເຮີ້ຍ. ໂອ້ 6 ໂມງບໍ? ລົກງ່າຍຢູ່ເນາະ. ບາງແນວພັນກໍຫາດປຸດໆເດ້. ຄັນບໍ່ເອົານ້ຳໃສ່ນີ້ລົກບໍ່ໄດ້ນະນີ້ເນາະ ເຕະບໍ່ໄດ້ເນາະ. ກະບັນອະລຸມລຸມແຫຼະ. ຫາດກໍມີເນາະ. ຫາດ ຂະໜາດນ້ຳໃສ່. ມີແຕ່ມັດໃຫຍ່ໆເລີຍເນາະ ມັດເຕີບອີ່ຫຼີ ມັດເຕີບ. ຢາກເຂົ້າດິນ. ປາ ໂຕດຳມື້ນີ້ເບິດບໍ່ທາງນັ້ນນະ ອັນນີ້ກ່ຽວໆ ມານີ້ມືດຽວເລີຍເນາະ. ມືດຽວເນາະ. ຜູ້ໃດກ່ຽວໆ ໄປທາງເຮີດກອບ ດຳເຊົ້າ ນີ້ ເຊົ້ານີ້ໂລດ. ເກັ່ງອີ່ຫຼີເນາະ ເອົາດຳແປັບດຽວ ມື້ອື່ນກໍບໍ່ແລ້ວຈັກໜ້ອຍ. ມື້ອື່ນນີ້ແລ້ວເລີຍແຫຼະ. ຄັນຄົນຫຼາຍສ່ຳເກົ່າ. ມັນມີແຕ່ກາອັນນັ້ນກັບຍະນຳກາ. ລົກມີທັນເນາະ. ກາລົກຍະ. ກາ. ສອງ ສີ່ ຫົກ ເຈັດຄົນລົກກາເນາະ. ພະນັກງານລົກ ຝ່າຍລົກ ຝ່າຍດຳ. ຝ່າຍໄຖເນາະ. ເຮົາຊິແລ້ວແລ້ວ ເຈັບແອວ ດຶງແບບນີ້ແລ້ວແຫຼະ ດຶງຂະຍົນຂະຍົນກາມັນເອີຍ ເຈັບແອວ. ໃສ່ໂສ້ມືເນາະ ມັນກໍບໍ່ເຈັບ. ເຈົ້າວ່າມື້ແລງຝົນຕົກ ວ່າມັນມາແລ້ວເດ້. ມີຄົນຊາວໄຮ່ຊາວນາເຮົານີ້ ໄປທາງໃດກໍຮ້ອງແຮງຄ່ອງໆຢູ່. ບາງທ້ອງຖິ່ນກໍມີທັນໄດ້ກາກໍມີ ມີທັນໄດ້ເຮັດເລີຍ. ກາເຫຼືອງຢູ່ກໍມີບາງບ່ອນ ຫາກະລັກສັກກໍມີ. ຍັງບໍ່ໄດ້ແຫຼະ ຂະໜາດຂ້ອຍກໍຍັງບໍ່ໄດ້ໄຖຮອດຕະກ້າ. ເລີນໜ້ານ້ຳຝົນ ໄຖຕະກ້າ ບໍ່ໄດ້ຝົນ. ຢູ່ຄ່ອຍລົກຕອນຍັງນ້ອຍນັດກັນໄດ໋ ຂັນກັນ. ອັນນີ້ໄດ້ປຽບແນ່ເນາະ. ຜູ້ໜຶ່ງເຮົາໄດ້ຜູ້ລະ 10 ມັດແຕ່ລະມື້. ຍາກຢູ່ເດີດຳນານີ້. ເອົາແລ້ວ ຝົນມາແລ້ວບາດນີ້. ຮຽບຮ້ອຍ ຝົນຕົກແລ້ວ. ເທວະດາເພິ່ນເຫັນໃຈແລ້ວບັດນີ້. ຝົນກໍຕົກໃຫ້ມັນມີແຮງແນວນີ້ລະ ເນາະ. ພໍລະໄດ້ຕົກກາ. ພໍດີແຂ້ງເປະ ພໍດີແຂ້ງຊຸມໜຶ່ງຢ່າລະ. ໂອ້ ເບິ່ງມັນເຮັດ. ໂອ້ ມັນເອົາລົງ.